ສູນບໍລິຈາກເລືອດແຂວງອຸດົມໄຊ ລົງຮັບການບໍລິຈາກເລືອດທີ່ໂຮງຮຽນ ມຊ ເມືອງຮຸນ. ຜ່ານການຈັດຕັ້ງປະຕິບັດລົງຮັບບໍລິຈາກເລືອດມາໃນວັນທີ 14 ພະຈິກ ປີ 2018 ນີ້, ສູນບໍລິຈາກເລືອດແຂວງອຸດົມໄຊ ໄດ້ລົງຮັບການບໍລິຈາກເລືອດທີ່ໂຮງຮຽນ ມຊ ເມືອງຮຸນ ແຂວງອຸດົມໄຊ, ເຊິ່ງນຳໂດຍທ່ານ ສັງທອງ ສັນຕິສຸກ ຫົວໜ້າຫ້ອງການບໍລິຫານອົງການກາແດງແຂວງອຸດົມໄຊ. ໂດຍການເຂົ້າຮ່ວມພິທີມີທ່ານ ແກ້ວລະຄອນ ທຳມະວົງ ຮອງອຳນວຍການ ມຊ ເມືອງຮຸນ, ພ້ອມດ້ວຍວິຊາການສູນບໍລິຈາກເລືອດແຂວງ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ 800 ກວ່າຄົນ. ໂອກາດດັ່ງກ່າວນີ້, ທ່ານ ນິນໄຊ ພົມພູມີ ວິຊາການໂຄສະນາຂົນຂວາຍການກຸສົນອົງການກາແດງແຂວງ ກໍໄດ້ອະທິບາຍກ່ຽວກັບຄວາມໝາຍຄວາມສຳຄັນຂອງເລືອດ ແລະ ການບໍລິຈາກເລືອດໃຫ້ນ້ອງນັກຮຽນຮັບຮູ້ເຂົ້າໃຈກ່ຽວກັບເງື່ອນໄຂການບໍລິຈາກເລືອດ. ຈາກນັ້ນກໍສະໝັກບໍລິຈາກເລືອດຂອງຕົນໂດຍບໍ່ຫວັງສິ່ງຕອບແທນ ເພື່ອນຳໄປຊ່ວຍເຫຼືອສັງຄົມ, ເປັນຕົ້ນແມ່ນຄົນເຈັບປ່ວຍທີ່ປິ່ນປົວຢູ່ຕາມໂຮງໝໍແຂວງ, ໂຮງໝໍເມືອງ ແລະ ແຫ່ງຕ່າງໆ. ການລົງຮັບບໍລິຈາກເລືອດມາໃນຄັ້ງນີ້ ມີນ້ອງນັກຮຽນມາຮັບສະໝັກບໍລິຈາກເລືອດ 29 ຄົນ ແລະ ໄດ້ໃຫ້ການບໍລິຈາກເລືອດທັງໝົດ 28 ຄົນ, ຍິງ 14 ຄົນ. ທັງນີ້ກໍເພື່ອເປັນການຊ່ວຍເຫຼືອສັງຄົມ ຜູ້ທີ່ຕ້ອງການເລືອດໃນເວລາຈຳເປັນ. ນ້ອງເອງຊື່ວ່ານາງ ຄົນລາດ ສຸລິຍາ ມາຈາກໂຮງຮຽນ ມຊ ເມືອງຮຸນ. ປັດຈຸບັນອາຍຸ 17 ປີ. ມື້ນີ້ນ້ອງໄດ້ມາບໍລິຈາກເລືອດໃນຄັ້ງນີ້ກໍຖືວ່າເປັນການຊ່ວຍເຫຼືອສັງຄົມ ຜູ້ທີ່ຕ້ອງການເລືອດ ແລະ ເລືອດໃນຄັ້ງນີ້ນ້ອງເອງບໍລິຈາກເປັນຄັ້ງທີ່ທຳອິດ, ເຊິ່ງໜ່ວຍງານເພິ່ນໄດ້ລົງມາທີ່ໂຮງຮຽນ ມຊ ເມືອງຮຸນ ແລະ ນ້ອງເອງກໍມີຄວາມພາກພູມໃຈຫຼາຍທີ່ໄດ້ຊ່ວຍເຫຼືອສັງຄົມ ແລະ ຊ່ວຍຜູ້ທີ່ກຳລັງຕ້ອງການເລືອດໃນໂລກຂອງເຮົາ. ບໍລິຈາກເລືອດຄັ້ງທຳອິດນີ້ ນ້ອງເອງກໍບໍ່ໄດ້ຄິດຫຼາຍເນາະ, ເພື່ອມັນເປັນການຊ່ວຍເຫຼືອສັງຄົມ ແລະ ເພື່ອນມະນຸດດ້ວຍກັນ. ນ້ອງເອງກໍມີຄວາມພາກພູມໃຈ ແລະ ຢາກຊ່ວຍເຫຼືອສັງຄົມທີ່ຕ້ອງການເລືອດສູງໃນເວລານີ້. ກໍຢາກຊວນໝູ່ເພື່ອນທຸກຄົນເນາະ ທີ່ຕ້ອງການບໍລິຈາກ ເພື່ອຊ່ວຍເຫຼືອສັງຄົມເຮົາ ແລະ ເພື່ອນມະນຸດດ້ວຍກັນ. ຢາກເຊີນຊວນໝູ່ເພື່ອນທຸກຄົນມາບໍລິຈາກ ແລະ ຮ່ວມກັນຊ່ວຍເຫຼືອເພື່ອນມະນຸດທີ່ຕ້ອງການເລືອດໃນຂະນະນີ້. ທ່ານ ນິນໄຊ ພົມພູມີ ວິຊາການໂຄສະນາຂົນຂວາຍການກຸສົນອົງການກາແດງແຂວງ ຍັງໄດ້ໃຫ້ຮູ້ອີກຕື່ມວ່າ ເລືອດແມ່ນທາດແຫຼວຊະນິດໜຶ່ງທີ່ຫຼໍ່ລ້ຽງຮ່າງກາຍຂອງຄົນເຮົາ. ຖ້າຂາດເລືອດ ມະນຸດເຮົາຈະເສຍຊີວິດທັນທີ, ເຊິ່ງເລືອດດັ່ງກ່າວບໍ່ສາມາດຜະລິດໄດ້. ສະແດງໃຫ້ເຫັນວ່າ ຖ້າຂາດເລືອດ ບໍ່ມີສິ່ງໃດຈະສາມາດທົດແທນ ນອກຈາກເລືອດມະນຸດດ້ວຍກັນເທົ່ານັ້ນ ຈຶ່ງສາມາດທົດແທນໄດ້. ໃນແຕ່ລະມື້ຢູ່ໂຮງໝໍແຫ່ງຕ່າງໆ ມີຄົນຂາດເລືອດເປັນຈຳນວນຫຼວງຫຼາຍ. ສະນັ້ນ ການບໍລິຈາກເລືອດຈຶ່ງມີຄວາມສຳຄັນເປັນທີ່ສຸດ ເພື່ອຈະກອບກູ້ເອົາຊີວິດເພື່ອນມະນຸດດ້ວຍກັນ ທີ່ກຳລັງຂາດເລືອດຄືນມາມີຊີວິດອີກຄັ້ງ. ມັນຕ້ອງໄດ້ເບັ່ງກ້າມ ມັນຈະ